ອ້າຍທູນ. ໂດຍ ໂດຍ ສະບາຍດີ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ໂດຍ ໂດຍ ສະບາຍດີ FC ທັງໄທທັງລາວ ຕ່າງປະເທດ ສະບາຍດີເບິດສູ່ທຸກຄົນເດີ. ໂດຍ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກະມາແລງໆແດ່ກັບບ່າວເຈັບ ພີ່ນ້ອງເອີຍ. ຕອນນີ້ບ່າວເຈັບກະຈັບກ້ອງຢູ່ເນາະ ກະມາແລງໆ ຢູ່ເຮືອນນ້ອງເດີມ ບ້ານອາລິງ ເມືອງທ່າແຕງຄືເກົ່າເນາະ. ກະທາງຫຼັງຂອງບ່າວຕູນແມ່ນເຮືອນຂອງນ້ອງເດີມ ກະເປັນຮູບເປັນຮ່າງແລ້ວພີ່ນ້ອງ. ທາງອ້າຍຊ້າງເຮົາກະກຳລັງແອມເນາະ. ດຽວ ໂອເຄ ເປັນຈັ່ງໃດກະຊິໄປອັບເດດເບິ່ງວ່າທາງທີມງານອ້າຍຊ້າງເຮົາໄດ້ເຮັດຮອດໃສແລ້ວ ແລ້ວກະເຮັດອີ່ຫຍັງແດ່ນະ. ໄປ ໄປ ມາ ກ້ອງ ເອົາ ບ່າວເຈັບທັກທາຍກ້ອງແດ່. ສະບາຍດີ ບ່າວເຈັບ ສະບາຍດີ. ໂດຍ ໂດຍ ມື້ນີ້ຮູ້ສຶກວ່າມາຄ່ຳເນາະ. ມື້ນີ້ມາຄ່ຳ. ເປັນຈັ່ງໃດມາຄ່ຳ ແບບຝົນຕົກຊິວ່າຢູ່ ຝົນຕົກ ຝົນຕົກ ມາຮອດນີ້ຝົນບໍ່ຕົກອີກເຂດນັ້ນ. ງຶດຄືກັນເນາະ. ມັນຊິຕົກບາງບ່ອນ ງຶດຄືກັນ. ກໍບໍ່ວ່າກັນພີ່ນ້ອງເນາະ. ໂດຍ ບໍ່ວ່າກັນ ກໍຈັ່ງໃດຈັ່ງໃດກໍຕ້ອງມາອັບເດດໃຫ້ພີ່ນ້ອງໄດ້ເບິ່ງ. ບ່າວນົງກັບບ່າວໂກ້ເຂົ້າມາກ່ອນແລ້ວ. ແມ່ນໆ ເຂົ້າມາຕອນຝົນບໍ່ທັນຕົກ. ແມ່ນໆ. ໂດຍ ເອົາ ໄປເນາະ ໄປ ຕອນນີ້ບ່າວເຈັບພາໄປພີ່ນ້ອງເອີຍ ກະທາງເຮືອນນ້ອງເດີມ. ໂອ້ ນ້ອງເດີມເຮັດຫຍັງຢູ່ ນ້ອງເດີມ? ສະບາຍດີເດີ. ສະບາຍດີ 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 ສະບາຍດີເດີ ອ້າຍທູນ. ໂດຍ ໂດຍ ສະບາຍດີ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ໂດຍ ໂດຍ ສະບາຍດີ FC ທັງໄທທັງລາວ ຕ່າງປະເທດ ສະບາຍດີເບິດສູ່ທຸກຄົນເດີ. ໂດຍ ໂດຍ ໂອ້ ຮູ້ສຶກວ່ານ້ອງເດີມດຽວນີ້ໜ້າບວມຂຶ້ນ ຕຸ້ຍຂຶ້ນ ບໍ່ວ່າແນວໃດ ມັນເຕັມເນາະ. ແມ່ນ ໜ້າເບັ່ງ. ໂອ້ ນ້ອງເດີມເຮັດຫຍັງຢູ່ເນາະ? ເຮັດຫຍັງຢູ່ນ້ອງເດີມ? ຕົ້ມ ໜຶ້ງເຂົ້າແລ້ວ ແລ້ວກໍຕົ້ມມະເຂືອ. ຕົ້ມມະເຂືອ ເອີ ມະເຂືອ ເບິ່ງ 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 ປາດໂທ້ເນາະ. ຊິເຮັດເມນູຫຍັງແດ່? ຊິຕຳ. ອໍ ຊິເຮັດໃຫ້ທີມງານອ້າຍຊ້າງເຮົາບໍ່? ໂດຍ. ເນາະ ເນາະ. ໃຊ່ ເນາະ ກະບ່າວເຈັບກະມານັ່ງກັບນ້ອງເດີມ ໃຫ້ກຳລັງໃຈນ້ອງເພິ່ນ. ໂອ້ຍ ມາກຳລັງໃຈອີກແລ້ວ ອີກແລ້ວ ອີກແລ້ວ. ອ້າຍເຈັບກັບອ້າຍຕູນ. ອ້າຍເຈັບກັບອ້າຍຕູນ. ອໍ ອ້າຍເຈັບກັບອ້າຍຕູນ ບໍ່ເຂົ້າໃຈເລີຍນະ. ເວົ້າເລື່ອງ ຖາມເລື່ອງມະເຂືອ. ກະມະເຂືອພວກເຈົ້າຫັ້ນແຫຼະ. ເອີ ໂອ້ ແບບເວົ້າດັງເນາະ ຂຶ້ນສຽງພີ່ນ້ອງເອີຍ ນ້ອງເດີມຂຶ້ນສຽງ. ໂອ້ຍ ຕາຍແລ້ວ ດັງແລ້ວຍິ່ງ ເອີ ສຽງເນາະ ແຕ່ກ່ອນມັນມີສຽງ. ແມ່ນ ໂດຍ ໂດຍ ເອົາ ຊິບໍ່ກວນເຈົ້າແລ້ວ ກະຊິໄປອັບເດດເບິ່ງເຮືອນກ່ອນ ຊິໄປຖາມອ້າຍຊ້າງກ່ອນ. ໂດຍ ໂດຍ ໄປກ່ອນ ໄປກ່ອນ. ໂດຍ ເນາະ ກະນີ້ ທາງຊ່າງເຮົາ ທາງອ້າຍແດງເຮົາ ດຽວຈັກໜ້ອຍຈະຂຶ້ນໄປເທິງ ຊິໄປທັກທາຍ. ຕອນນີ້ກະຖ່າຍແຕ່ນີ້ຂຶ້ນເທິງກ່ອນ ກະເພິ່ນແອມແຕ່ນີ້ກ່ອນພີ່ນ້ອງເນາະ. ກະແອມນະ ຈະບໍ່ໄດ້ດົນດອກແອມນີ້ເນາະ. ເລີ່ມແບບເຫັນແບບ ເອີ້ນວ່າເປັນຮູບເປັນຮ່າງແລ້ວເນາະ ມັນເປັນເຮືອນແລ້ວບັດນີ້ນະ. ເບິ່ງທາງຫຼັງເປັນເຮືອນແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຊິຂຶ້ນໄປທັກທາຍອ້າຍຊ້າງຢູ່ພຸ້ນເລີຍ ແຕ່ວ່າກ່ອນຊິຂຶ້ນທັກທາຍອ້າຍຊ້າງພຸ້ນ ບ່າວຕູນມີແນວໃຫ້ເບິ່ງ ບ່າວຕູນໃຫ້ອອກທຸກຄລິບເລີຍພີ່ນ້ອງເນາະ. ນັ້ນກໍຄື ນັ້ນກໍຄື ພີ່ນ້ອງເອີຍ ນັ້ນກໍຄື ນັ້ນກໍຄືເນາະ ເນາະ ຄືເກົ່າພີ່ນ້ອງເອີຍເນາະ. ກະໝາກມ່ວງຄືເກົ່າ ໝາກມ່ວງຂອງອ້າຍນ້ອຍເນາະ. ບ່າວຕູນໃຫ້ອອກທຸກຄລິບເລີຍ ນ້ອງໝາກມ່ວງ. ບ່າວຕູນຊິຕັ້ງຊື່ໝາກມ່ວງອັນນີ້ ທ້າວກະໂປໂລເນາະ ທ້າວກະໂປໂລ. ເອົ້າ ທ້າວກະໂປໂລ ຢູ່ດີມີແຮງເດີ ທ້າວກະໂປໂລເນາະ. ກະຊິໄປທັກທາຍອ້າຍຊ້າງເລີຍ. ຮຽບຮ້ອຍ ຮຽບຮ້ອຍເນາະ. ທາງອ້າຍຊ້າງເຮົາກະກຳລັງແອມ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປທັກທາຍອ້າຍແດງກ່ອນ ທາງຫົວໜ້າຊ່າງເຮົາ. ສະບາຍດີອ້າຍ ສະບາຍດີ ສະບາຍດີ ໂດຍ. ເຈົ້າ. ໂດຍ ເຮັດຮອດຂັ້ນຕອນຫຍັງແລ້ວນີ້? ແອ້ມຢູ່ ຂັ້ນຕອນແອ້ມເນາະ. ຂັ້ນຕອນແອ້ມ ຮູ້ສຶກວ່າມັນເປັນເຮືອນເປັນຊານແລ້ວບັດນີ້. ແມ່ນ. ອ້າຍສະ ມື້ນີ້ຢາກຊ້າຈັກໜ່ອຍ ເພາະວ່າມ້າງນີ້ອອກ. ໂອ້ ເພາະວ່າບໍ່ຖືກບໍ່? ແມ່ນ ມັນຖີ່. ໂອ້ ມັນຖີ່ໂພດ. ແມ່ນ ໄດ້ມ້າງອອກ. ໂອ້ ມັນຖີ່ໂພດ ພີ່ນ້ອງ ກໍເລີຍໄດ້ມ້າງອອກເນາະ. ຄືນີ້ ນຽບກິບ ອ້າຍຊ່າງເຮົາເຮັດ ທາງອ້າຍຊ່າງແດງ ໂອເຄ ນຽບກິບເລີຍພີ່ນ້ອງເອີຍ ແບບບໍ່ມີຮູເລີຍ ບໍ່ມີປ່ອງເລີຍພີ່ນ້ອງ ນີ້ ນຽບກິບ. ດຽວຊິໄປທັກທາຍອ້າຍຊ່າງສອງຄົນພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີເດີ ໂດຍ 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 ສະບາຍດີເດີຊ່າງລາມ. ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງຢູ່? ກຳລັງແອ້ມນີ້ ຊີວນັດ ເນາະ ນີ້ຊ່າງເຮົາ. ອັນນີ້ຄັນຕອກຕະປູນະ ມັນເປັນຈັ່ງໃດ ມັນແຕກບໍ່? ບໍ່ແຕກຄືກັນ ວ່າເຮົາເຈາະແລ້ວເຮົາຈຶ່ງຕອກຕະປູນຳຫຼັງ. ໂດຍ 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 ຢ້ານວ່າທາງ FC ເຮົາມັນບໍ່ມັກ. ໂອ້ ເພິ່ນສັ່ງໃຫ້ຍິງນັອດນະ. ໂອ້ ຍິງນັອດເລີຍນະ. ແມ່ນ. ໂດຍ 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 ນະ ແຕ່ຊ່າງເຮົາກະເຮັດແບບລະອຽດພີ່ນ້ອງເອີຍ. ຍິງນັອດກ່ອນ ແລ້ວກະໃສ່ຕະປູບໍ່ ນັ້ນບໍ່? ໂອ້ ສະຫຼັບກັນເນາະ ສະຫຼັບກັນ ສະຫຼັບກັນ ຕະປູແດ່ ນັອດແດ່ ພີ່ນ້ອງເອີຍ. ແມ່ນ. ປະຢູ່ນີ້ແຫຼະ ໄດ້ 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 ໄດ້. ໃສ່ລາຍລະອຽດຫຼາຍ. ຮຽບຮ້ອຍພີ່ນ້ອງເນາະ. ເນາະ ຊິໄປທັກທາຍບ່າວໂກ້ກ່ອນພີ່ນ້ອງເນາະ. ສະບາຍດີ ສະບາຍດີບ່າວໂກ້ ສະບາຍດີ. ໂອ້ຍ ສະບາຍດີເດີ ເນາະ ມາແຕ່ເວັນບໍ່ນີ້? ມາແຕ່ຫວ່າງ 3 ໂມງ. 3 ໂມງ 3 ໂມງນີ້. ໂອ້ ບ່າວໂກ້ມາກ່ອນພີ່ນ້ອງເອີຍ. ໂດຍ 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 ມາແຕ່ວ່າພໍດີມາປຶບ ໄດ້ຢູ່ປະມານຄລິບໜຶ່ງ ບ່າວນົງເພິ່ນກະຂໍເດີນທາງກັບກ່ອນ ເຫັນບໍ່? ແມ່ນ ແມ່ນ ເຫັນ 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 ເຫັນບໍ່? ສວນທາງກັນຢູ່. ອໍ ເຮົາກະທັກທາຍຢູ່ ຢູ່ ໂດຍ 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 ພຸ້ນ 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 ໂດຍ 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 ມາໄດ້ໄລຍະໜຶ່ງແລ້ວພີ່ນ້ອງເອີຍ. ໂດຍ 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 ມາອັບເດດຕັ້ງແຕ່ພີ້ ຕັ້ງແຕ່ສ້າງມຸງແຕ່ເລີ່ມຕົ້ນແຫຼະ. ອໍ ໂດຍ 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 ເຮົາກະມາອັບເດດນຳຫຼັງພີ່ນ້ອງເນາະ. ໂດຍ ໂດຍ ກະບໍ່ວ່າກັນພີ່ນ້ອງ. ໂດຍ ເອົາ ຂອບໃຈ ຂອບໃຈບ່າວໂກ້. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງອ້າຍຊ່າງເຮົາ ບໍ່ ມັນໝັ້ນໃຈຢູ່ຕິນີ້? ໝັ້ນໃຈ ໝັ້ນໃຈ. ຫ້າງອັນນີ້ ບໍ່ເປັນຫຍັງ. ໂອເຄຢູ່ຕິ? ໂອເຄ ໂອເຄຊັ້ນ. ຫ້ວຍ ຢ້ານອ້າຍແດງວ່າບໍ່ໂອເຄ ຫ້ວຍ ບໍ່ໄດ້ເດ້ອ້າຍແດງ. ໂອເຄແລ້ວ ໂອ້ ຫ້າດອກ. ນ້ອງເດີມນີ້ ນີ້ຕົວນີ້ແຫ້ງເດ້ ນ້ອງເດີມນີ້. ມັນບໍ່ແຈບໂພດບໍ່ຄືຕົວນັ້ນ ມັນຊິແຕກ ມັນແຈບໂພດ. FC ເພິ່ນເບິ່ງລະອຽດເດ້ FC ໄດ້ເວລາເຮັດເດ້ ແຕ່ມັນ ຕອນເຮົາຖ່າຍນີ້ເພິ່ນເບິ່ງລະອຽດ ເພິ່ນກະແນະນຳ ຢ້ານຕຳໜິ ກະບໍ່ວ່າກັນພີ່ນ້ອງ. ບໍ່ມີອີກແລ້ວ ແນວນີ້ບໍ່ມີແລ້ວ. ຢອກ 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 ນ້ອງເດີມນະຮັກ FC ຕຳໜິແລ້ວ ເຮົາມີບົດຮຽນ. ແມ່ນ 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 ແມ່ນ. ເຂົາບໍ່ຕຳໜິນີ້ ເຮົາບໍ່ຮູ້ວ່າ ໂອ້ ຫຼາຍຫຼືງາມ ມັນຍ້ອງເອງກໍມີ. ແມ່ນ ແມ່ນ ແມ່ນ. ເຂົາຕຳໜິ ເຂົາເຫັນຄັກເລີຍ. ເພາະຄຳວ່າການຮຽນຮູ້ນັ້ນບໍ່ມີການສິ້ນສຸດເນາະ. ແມ່ນ. ໂອເຄ ເອົາ ຂໍອະນຸຍາດເດີຊ່າງລາມເດີ ຊິໄປຫາ ຊິໄປເບິ່ງອ້າຍຊ່າງແດງ ເພິ່ນເຮັດຫຍັງ. ເຮັດຫຍັງອ້າຍຊ່າງ? ຕັດໄມ້ສະຫຼະ ຕັດໄມ້ສະຫຼະ. ນ້ອງຂໍອະນຸຍາດໄປຢືນເບິ່ງພຸ້ນກ່ອນໄດ້ບໍ່? ຊິໃຫ້ຊັດເຈນ ໄດ້ເຫັນອ້າຍ. ໂອເຄ ເອົາ ຂອບໃຈ ຂອບໃຈ. ເອົາ ກະຊິມາຢູ່ເບື້ອງນີ້ພີ່ນ້ອງເອີຍ ເພື່ອໄດ້ຖ່າຍໃຫ້ເບິ່ງວ່າອ້າຍແດງເພິ່ນບໍ່ແຕກຕິ? ຕກດອກ ຢຽບໄປເລີຍ. ເອົາ ໂອເຄ ບັດນີ້ເອົາເລີຍ. ຢຽບຂຶ້ນໄປນຳເດີ. ໂດຍ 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 ໂດຍ. ໃຫ້ມັນຕົກ. ໂດຍ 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 ໂດຍ. ເນາະ ໂອເຄ ມື້ນີ້ນີ້ຄິດວ່າແລ້ວບໍ່ ເບື້ອງນີ້ບໍ່ແລ້ວເນາະ? ບໍ່ແລ້ວດອກ. ເພາະວ່າເຮັດກະ ພຽງແອວນີ້. ເພາະວ່າເຮັດກະຄ່ອຍເຮັດຄ່ອຍໄປເນາະ. ແມ່ນ. ຢ້ານວ່າມັນຊິຜິດຊິພາດ ພີ່ນ້ອງເອີຍ. ແມ່ນ. ກໍຕ້ອງເຮັດ. ເຮົາກະທັງ FC ເພິ່ນແດ່. ແມ່ນ. ແຕ່ວ່າເພິ່ນຕຳໜິອີກ ເຮົາກະໄດ້ແປງອີກ. ແມ່ນ ເຮົາກໍສາມາດແປງໄດ້ເນາະ. ແມ່ນ. ແຕ່ສົມມຸດເຮັດເລີຍ ມັນແລ້ວເລີຍ ກໍຈັກໜ້ອຍເພິ່ນເວົ້າອີກ ກໍມັນກໍຍາກອີກ. ຢ້ຽມ ແທກແລ້ວບໍ່? ແທກເນາະ. ນຽບກິບພີ່ນ້ອງ. ທາງອ້າຍຊ່າງເຮົາເຮັດເນາະ ເກືອບວ່າບໍ່ເຫັນປ່ອງເລີຍພີ່ນ້ອງເອີຍ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ຕົວນີ້ແບບໃສ່ກາວເອົາບໍ່ ຫຼືວ່າແນວໃດ? ນີ້ບໍ່? ແມ່ນ. ແມ່ນ ເວລາເຮົາຊິອັນນະ ໃສ່ກາວເອົາ. ອັນນີ້ຄືເຕັກນິກການຕໍ່ຕອນໄມ້ໂຊລາຂອງອ້າຍແດງ ພີ່ນ້ອງເອີຍເນາະ. ເຮົາຊິເອົາອັນນະ ໄມ້ເສັ້ນນີ້ມັນເປັນຂອບ ເຮົາຍິງເອົາແລ້ວກໍໄດ້. ໂດຍ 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 ເນາະ. ກໍຄືການຕໍ່ໄມ້ໂຊລາຂອງເພິ່ນກໍສຸດຍອດຫຼາຍ ໄອເດຍດີເນາະ. ສ່ຳນັ້ນບໍ່ພໍ່ເຖົ້າ? ເອົາລົງອີກໜ້ອຍໜຶ່ງພວກເຈົ້າ. ເອີ ມັນຈັ່ງແໜ້ນຄັກ. ໂອ້ ຈັ່ງໃດກໍຂໍກຳລັງໃຈໃຫ້ທາງທີມງານອ້າຍຊ່າງເຮົາເດີພີ່ນ້ອງເນາະ. ກ່ອນ ໃຫ້ບ່າວຕູນຈັບຊອຍບໍ່? ແມ່ນ. ໂອ້ຍ ອັນນີ້ບໍ່ຫັກບໍ່? ຫັກເດ້. ຫັກເນາະ. ຢຽບຕົວນີ້ແໜ້ນ ໆ. ບ່າວຕູນຈັບຊອຍພີ່ນ້ອງ. ຕ້ອງຍິງໝໍນີ້ກ່ອນໃຫ້ມັນເປັນຮູ. ຊື້ແລ້ວບໍ່? ໝໍນີ້ ຈັບໝໍນີ້ກ່ອນ. ໂດຍ ໂດຍ ໂດຍ. ໄດ້ແລ້ວ ປ່ອຍ. ພີ່ນ້ອງເນາະ ສະແດງວ່າປ່ອງອ່ຽມນີ້ຍັງບໍ່ທັນໄດ້ທາສີ. ເອົາສີແບບສີໄມ້ບໍ່ ຫຼືວ່າສີແບບແນວໃດ ຊິເອົາປ່ອງອ່ຽມນີ້? ມັນບໍ່ພໍ ສີບໍ່ພໍ. ທາແລ້ວບໍ່ນີ້? ໂອ້ ທາສີແລ້ວພີ່ນ້ອງເນາະ ແຕ່ວ່າຍັງຈາງຢູ່ ຮູ້ສຶກວ່າ ເອີ ຍັງຈາງຢູ່ພີ່ນ້ອງເນາະ. ຍັງບໍ່ທັນແບບວ່າມັນເຂັ້ມ ອັນຍັງຈາງຢູ່ເນາະ. ໂອ້ໂຫ ໂອ້ໂຫ ອັນໃດ ຮັບໄດ້ແຕ່ສອງຄົນເພິ່ນວ່າ. ເຫັນບໍ່? ເຈາະກ່ອນບໍ່? ເອົາໂຕສັ້ນກ່ອນເນາະ. ເຈາະກ່ອນ ເຈາະຮູກ່ອນ. ໃຊ້ລົດສັ້ນ. ເອີ ມັນກໍງາມໂລດແຫຼະພີ່ນ້ອງເອີຍເນາະ. ມັນຊິພໍດີເລີຍບໍ່? ແບບແປັບໆ ຮອດເພເລີຍເນາະ ຢ້ານບໍ່ພໍດີ. ໂອ້ ລົດຍາວເຈີໄມ້ແຂງມັນກໍຕໍ່ແລ້ວເນາະ. ແມ່ນໆໆ. ແລະ ນີ້ຕົວອັນປະຈຳເນາະ. ນຽບກິບພີ່ນ້ອງ. ປາດໂທ້ ຄັກໆໆໆໆ ພີ່ນ້ອງ ເອົາກາວຕິດໃສ່ມັນກະໂອເຄເລີຍພີ່ນ້ອງເອີຍ. ບໍ່ເຫັນຮອຍຕໍ່ເລີຍ. ແມ່ນ ບໍ່ເຫັນຮອຍຕໍ່ເລີຍ. ໄປຫັ້ນໄດ້. ໂດຍ ມາເລີຍ ມາເລີຍ. ນ້ອງກໍຊິອອກທາງນີ້. ໄດ້ບໍ່? ອອກ ໄດ້ ໄດ້ ໄດ້. ໃຫ້ພໍ່ຈ້າງຢູ່ ສີ່ບໍ່ທັນພໍ ສີ່ ບໍ່ພໍບໍ່? ແມ່ນ. ເນາະ ກະມີແຕ່ວ່າໃຫ້ອ້າຍຊ່າງເພິ່ນເຮັດແລ້ວອັນນີ້ກ່ອນ ແລ້ວກະຊິຖາມເພິ່ນຂາດເຫຼືອຫຍັງເນາະ ແລ້ວກະຂັ້ນຕອນຕໍ່ໄປແມ່ນເພິ່ນຊິເຮັດຫຍັງ ແລ້ວກະທາງທີມງານເຮົານີ້ມີແລ້ວບໍ່ເນາະ. ສົມມຸດວ່າເພິ່ນຊິເຮັດປະຕູເນາະ ສົມມຸດເດີ ສົມມຸດເນາະ ສົມມຸດວ່າອ້າຍຊ່າງເພິ່ນຊິເຮັດປະຕູເນາະ ແຕ່ວ່າກະຊິຖາມທາງທີມງານເຮົາ ມັນມີແລ້ວບໍ່ ປະຕູປະຕອກອີ່ຫຍັງຫັ້ນນະ ກະຊິຖາມເນາະ ພີ່ນ້ອງເນາະ. ຄືເກົ່າພີ່ນ້ອງ ນ້ອງເດັ່ນກໍຊ່ອຍຊ່າງເພິ່ນເນາະ ຊ່ອຍຕະຫຼອດ ຊ່ອຍທຸກມື້ນ້ອງເດັ່ນ ເພາະວ່າເປັນຜູ້ຊາຍແດ່ ກໍຊ່ອຍເຮັດເຮືອນ. ສຳລັບນ້ອງເດີມກໍຊ່ອຍຄືກັນ ຊ່ອຍເຮັດຂອງກິນ ຂອງກິນຂອງຢາກພີ່ນ້ອງເນາະ ກໍເຮັດໃຫ້ທາງທີມງານອ້າຍຊ່າງເພິ່ນ ເພາະວ່າກອງທັບຕ້ອງເດີນດ້ວຍທ້ອງ ເພິ່ນວ່າ. ນັ່ງໄດ້ມາແຕ່ໃສນ້ອງເດີມ? ນັ່ງໄດ້ມາແຕ່ໃສນ້ອງເດີມ? ເຈົ້າກໍດຶງໂລດແຫຼະ ນີ້ພໍດີເປະແລ້ວນີ້. ອ້າຍຊ່າງເຮົາເນາະ ສີ່ຄົນ ສາມຄົນ ອ້າຍຊ່າງເຮົາ. ເອົາ ເອົາ ເອົາ. ເນາະ ກໍມີແຕ່ວ່າຝາກຖາມ FC ແດ່ເດີເນາະ. ສຳລັບລັອກນີ້ແມ່ນວ່າມັນງາມແນວໃດພີ່ນ້ອງເອີຍ? ໃສ່ແຕ່ບ່ອນດຽວ ໃສ່ແຕ່ເບື້ອງລຸ່ມບໍ່ ຫຼືວ່າໃສ່ທັງສອງເລີຍເນາະ? ແບບລັອກນີ້ ຄັນສອງລັອກມັນຈະມີເບື້ອງລຸ່ມກັບເບື້ອງເທິງ ແຕ່ວ່າຄັນລັອກດຽວໃສ່ບ່ອນກາງເລີຍພີ່ນ້ອງເອີຍ ໃສ່ແຕ່ບ່ອນກາງນີ້. ລະຫວ່າງສົມມຸດຢູ່ນີ້ບໍ່ ລັອກຈັ່ງຊີ້ ຫຼືວ່າຢູ່ນີ້ບໍ່ຈັ່ງຊີ້ເນາະ. ກໍຝາກຖາມນຳ FC ແດ່ເດີເນາະ ວ່າລັອກນີ້ໃສ່ສອງ ຫຼືໃສ່ໜຶ່ງເນາະ. ສຳລັບບານພັບປະຕູໃຫຍ່ກໍມີສາມອັນພີ່ນ້ອງເນາະ. ອັນນີ້ມີເທິງ ກາງ ລຸ່ມພີ່ນ້ອງເນາະ. ແລ້ວກໍສຳລັບລັອກນີ້ມັນມີສອງລັອກພີ່ນ້ອງເອີຍເນາະ. ສຳລັບລັອກກໍແມ່ນຢູ່ມີສອງລັອກ ສຳລັບປະຕູໃຫຍ່ເນາະພີ່ນ້ອງເອີຍ. ລຽບຮ້ອຍພີ່ນ້ອງເອີຍ ທາງອ້າຍຊ່າງເຮົາກໍຂຶ້ນມາແລ້ວເນາະ. ແລ້ວລະບໍ່? ແບບພັກຜ່ອນບໍ່ ຫຼືວ່າແນວໃດ? ພັກຜ່ອນກ່ອນ ພັກຜ່ອນເນາະ. ໂອ້ ເນາະໆໆ ອັນນັ້ນບໍ່? ໂອ້ ຢາກໄດ້ອີກ ມາເບິ່ງນີ້ເນາະ. ແມ່ນ ສອງວົງ ຂ້າງນີ້ ແລະ ຂ້າງນີ້ ແຕ່ວ່າເຮົາຊິເຮັດທາງນີ້ກ່ອນ. ອໍ ກໍຄືບັດນີ້ປ່ຽນແຜນໃໝ່ເນາະ ກໍຄືຕອນແລກນີ້ແມ່ນວ່າຊິເຮັດແຕ່ເບື້ອງນີ້ ປ່ອງອ່ຽມ. ແມ່ນ. ເອົາໄປເອົາມານີ້ແມ່ນ FC ເພິ່ນເມັ້ນຫຼາຍວ່າ ມັນບໍ່ງາມເດີ ແບບໃສ່ແຕ່ຂ້າງດຽວ ໃສ່ຕ້ອງສອງຂ້າງເລີຍ ເພິ່ນວ່າ. ແມ່ນ. ໃສ່ປ່ອງອ່ຽມເນາະ ກະຖືວ່າໄດ້ປ່ຽນແຜນພີ່ນ້ອງເອີຍ ກະແຜນໃໝ່ແລ້ວ ກະຄືໃສ່ປ່ອງອ່ຽມທັງສອງດ້ານເລີຍ ດ້ານໜ້າ ດ້ານຫຼັງ ເອີ ແມ່ນ ດ້ານໜ້າ ດ້ານຂ້າງ. ແມ່ນ. ເນາະ ແລ້ວກະນ້ອງຢາກຮູ້ວ່າ ອ້າຍຊ່າງ ມັນຊິມີເພດານຢູ່ບໍ່ ຄິດວ່າ? ບໍ່ຮູ້ຄືກັນເດີ. ຄັນວ່າທາງ FC ວ່າມີງົບຊິເຮັດຕີເພດານໃຫ້ກະຕີ ເນາະ ແຕ່ວ່າຄັນຕີນີ້ກະຮູ້ສຶກວ່າໂອເຄເດ້ ງາມເນາະ. ແມ່ນ ເຮົາກະຊິບໍ່ໄດ້ເຫັນສັງກະສີຫວາ. ແມ່ນ ບໍ່ໄດ້ເຫັນສັງກະສີ ບໍ່ໄດ້ເຫັນໂຄງສ້າງອີ່ຫຍັງຫັ້ນນະ. ເຈົ້າ ເຈົ້າ. ເນາະ ກະທາງ ຈັ່ງວ່າກັນ ຕີເພດານ. ແມ່ນ. ໂດຍ ແລ້ວກະຊິອັນນັ້ນ ຍັງຂາດເຫຼືອຫຍັງແດ່ ທີ່ຮູ້ສຶກວ່າຍັງຂາດເຫຼືອນະ? ຂາດເຫຼືອບໍ່? ໄມ້ ໄມ້ ແມ່ນ ໄມ້ລູກຕັ້ງເຮົານີ້ແຫຼະ. ໄມ້ລູກຕັ້ງ. ຍັງບໍ່ທັນໄດ້ຄົບ. ແມ່ນ. ໂອ້ ໂຕທີ່ວ່າຊື້ມື້ນັ້ນຍັງບໍ່ທັນໄດ້ມາບໍ່? ຍັງ ເອົາມາມື້ນີ້ຫັ້ນແປດໂຕ ວານນີ້ສີ່ໂຕ ເປັນ 12. 12 ເນາະ. ແມ່ນ. ແຕ່ວ່າ ເຮົາກະຄ່ອຍເຮັດໄປນຳ ແລ້ວກະຕອນເຊົ້າມາແລ້ວເຮົາກະ ເວລາເຮົາ ໂດຍ ກະປາດມາ. ແມ່ນໄມ້ທີ່ ບ່າວຕູນກັບບ່າວເຈັບສັ່ງມື້ວານນີ້ບໍ່? ແມ່ນ ຕົວ 38 ເຊັນຫັ້ນບໍ່? ແມ່ນ ແຕ່ວ່າເອົາມາແລ້ວ ເອົາມາແລ້ວຈັກເຊັນ? ເອົາມາແລ້ວ 12 ເອົາມາແລ້ວ 12 ກັບມື້ວານຫັ້ນແຫຼະ. ໂດຍ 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 ກັບມື້ວານນີ້ສີ່ໂຕເດ້. ໂດຍ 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 ບ່າວເຈັບເພິ່ນຢູ່ໂຮງການວ່າໄປເຮັດບັດ ຕົວເອງວ່າ ອັນນ່າ ໄມ້ບໍ່ພໍເດີ ຍັງສີ່ໂຕ ເພາະວ່າຊິຕີທາງນີ້ນະ. ໂດຍ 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 ກໍເລີຍ ວ່າ ໂດຍ ບ່າວນົງມາວ່າ ອັນນັ້ນ ມີແຜນ ເພິ່ນວ່າຖ້າບ່າວບິນລີມາແລ້ວກໍວ່າຊິຕິດກອງອຽມ ເຮົາລະຢຸດບໍ່ເຮັດເນາະ. ໂດຍ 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 ເຮົາເຮັດດ້ານນີ້ກ່ອນ ຖ້າວ່າມັນມີປອງອຽມແລ້ວ ເຮົາກໍຊິມ້າງອອກຂ້າງນັ້ນນະ. ໂດຍ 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 ມ້າງແລ້ວຊິຕິດປອງອຽມໃສ່ເນາະ. ກໍຄືຕ້ອງໄດ້ມ້າງອອກເບື້ອງນີ້ເນາະ ກໍຄືພໍຊິໃສ່ປອງອຽມອີກເນາະ. ສະແດງວ່າໄມ້ນີ້ກໍຍັງອີກ ເພາະວ່າມາແລ້ວ 12 ເນາະ. ແມ່ນ ກໍຍັງອີກຢູ່ 24 ແມ່ນບໍ່? 24 24 ເພາະວ່າມັນມີ 28 ເອີ 26 26 ຍັງອີກ 26 ພີ່ນ້ອງເນາະ. ໄມ້ ມີແຕ່ວ່າມື້ອື່ນໜ້າຈະຄົບ ຄັນບໍ່ມື້ອື່ນກໍມື້ ເພາະວ່າມາເທື່ອລະໜ້ອຍ ເທື່ອລະໜ້ອຍ. ແມ່ນ ມາເລື້ອຍໆ ເພາະວ່າເຮົາກໍຍາດເວລານະ. ໂດຍ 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 ເຮົາກໍພໍໄດ້ແກ້ໄຂຊື້ນ້ຳມຸກນ້ຳມັນ. ໂດຍ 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 ໂດຍ. ນີ້ແຫຼະຄືມຸມທີ່ຮູ້ສຶກວ່າງາມທີ່ສຸດ ເຮືອນນ້ອງເດີມເນາະ. ມຸມນີ້ແຫຼະງາມທີ່ສຸດພີ່ນ້ອງເອີຍ ເພາະວ່າເຫັນ ເກືອບວ່າເຫັນເບິດພີ່ນ້ອງເນາະ. ຄັນໄປຢູ່ເບື້ອງນັ້ນກໍເຫັນແຕ່ທາງຫຼັງ ກະມັນບໍ່ຢາກຄັກ. ຄັນໄປຢູ່ເບື້ອງນີ້ທາງໜ້າກໍກົກໄມ້ບັງພີ່ນ້ອງເນາະ. ເນາະທຸກຄົນ ເມື່ອກີ້ນີ້ກໍເປັນການມາອັບເດດເບິ່ງເຮືອນນ້ອງເດີມເນາະ ວ່າທາງອ້າຍນ້ອງ ທາງທີມງານອ້າຍຊ່າງເຮົາເພິ່ນເຮັດຮອດໃສແລ້ວ ແລ້ວກໍເພິ່ນກຳລັງເຮັດໃນຂັ້ນຕອນໃດ ກໍຄືເພິ່ນກຳລັງເຮັດ ກຳລັງແອ້ມເນາະ ເພິ່ນກຳລັງແອ້ມ ແລ້ວກໍມີແຜນ ປ່ຽນແຜນໜ້ອຍໜຶ່ງພີ່ນ້ອງເອີຍ. ເພິ່ນປ່ຽນກໍຄື ເພາະວ່າດັ່ງເດີມແລ້ວກະມີປອງອຽມ ປອງອຽມກໍຄືຊິໃສ່ແຕ່ດ້ານຫຼັງ ແຕ່ບັດນີ້ເພິ່ນປ່ຽນແຜນໃສ່ແຕ່ດ້ານຂ້າງ ເພາະວ່າທາງທີມງານເຮົາ ແລ້ວກະອ້າຍບ່າວອານົງ ແລ້ວກະເພາະວ່າເຮົາຍັງຖ້າທາງອ້າຍບ່າວລີ ເພິ່ນກຳລັງເດີນທາງມາລາວໃຕ້ເນາະ. ທາງບ່າວລີກະມີແຜນວ່າຊິເຮັດ ປອງອຽມໃນທາງດ້ານຂ້າງກັບດ້ານຫຼັງເນາະ. ໂອເຄ ສຳລັບ ໝົດພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກະຊິຈົບຢູ່ບ່ອນນີ້ເລີຍເດີພີ່ນ້ອງເນາະ. ກະບໍ່ຫຼາຍຢາຍຫ່າງ ກະມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປ.